ດຳລັດເລກທີ 568/ລບ ລົງວັນທີ 16 ເດືອນ 9 ປີ 2021 ວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການຈະລາຈອນທາງບົກ. ມາດຕາ 10 ລົດບໍ່ຕິດປ້າຍທະບຽນ, ຕິດປ້າຍທະບຽນບໍ່ຖືກຕ້ອງ ຫຼື ໝົດອາຍຸການນຳໃຊ້. ຜູ້ຂັບຂີ່ລົດບໍ່ມີປ້າຍທະບຽນ, ຕິດປ້າຍທະບຽນບໍ່ຖືກຕ້ອງ ຫຼື ໝົດອາຍຸການນຳໃຊ້, ລວມທັງປ້າຍທະບຽນປອມ, ແຕກ, ຫັກ, ຂາດ, ຕົວໜັງສື ຫຼື ຕົວເລກບໍ່ແຈ້ງ, ລຶບ, ຕິດປ້າຍທະບຽນບໍ່ຖືກບ່ອນ, ດັດແປງປ້າຍທະບຽນລົດ ເປັນຕົ້ນ ໃສ່ຂອບປ້າຍ, ໃສ່ແກ້ວ ຫຼື ປລາສຕິກໃສ່ປົກປ້າຍທະບຽນ, ຕິດສະຕິກເກີ ຫຼື ຮູບພາບໃສ່ປ້າຍທະບຽນ ຈະຖືກປັບໃໝດັ່ງນີ້: 1. 20,000 ກີບ ສຳລັບລົດຈັກ. 2. 30,000 ກີບ ສຳລັບສາມລໍ້ຕິດເຄື່ອງຈັກ. 3. 80,000 ກີບ ສຳລັບລົດເກັງ, ກະບະ, ຈິບ ແລະ ຕູ້. 4. 80,000 ກີບ ສຳລັບລົດຂົນສົ່ງຜູ້ໂດຍສານ ແລະ ສິນຄ້າຂະໜາດນ້ອຍ. 100,000 ກີບ ສຳລັບລົດຂົນສົ່ງຜູ້ໂດຍສານ ແລະ ສິນຄ້າຂະໜາດກາງ. 150,000 ກີບ ສຳລັບລົດຂົນສົ່ງຜູ້ໂດຍສານ ແລະ ສິນຄ້າຂະໜາດໃຫຍ່. ໃນກໍລະນີຜູ້ຂັບຂີ່ລົດຕິດປ້າຍທະບຽນລົດທີ່ເຮັດເອົາເອງ, ປ້າຍເກົ່າຂອງລົດຄັນອື່ນ ຫຼື ປ້າຍທະບຽນທີ່ຖືກລົບລ້າງແລ້ວ ຈະຖືກປັບໃໝຫ້າເທົ່າຂອງອັດຕາປັບໃໝທີ່ກຳນົດໄວ້ເທິງນີ້. ສຳລັບລົດທີ່ຕິດປ້າຍທະບຽນປອມ, ໃຫ້ເຈົ້າໜ້າທີ່ຄວບຄຸມການຈະລາຈອນກັກລົດດັ່ງກ່າວໄວ້ ແລະ ປະຕິບັດຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງຢ່າງເຂັ້ມງວດ. ຖ້າເຫັນວ່າຄລິບນີ້ມີປະໂຫຍດ, ຝາກກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ້. ຂອບໃຈ.